ຄົນລາວເຮົານີ້ນິຍົມໃຊ້ລົດຈັກຈີນ ຫຼືວ່າລົດຈັກໄທຫຼາຍກວ່າກັນ? ຮອນດ້າກະແນ່ນອນເນາະ ຊື່ສຽງຮຽງນາມຂອງຮອນດ້າ ຫຼາຍໆຄົນກໍອາດຈະຮູ້ແຫຼະ ໂດຍສະເພາະສາວໆລາວນີ້ ຄັນເຫັນຜູ້ບ່າວຂີ່ລົດຈັກແບບນີ້ໄປນະ ບໍ່ໃຫ້ເວົ້າທ່ານຜູ້ຊົມ ໂດດຂຶ້ນກັບບ້ານ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ບ້ານເນາະ ບໍ່ໄດ້ໄປໃສເລີຍພີ່ນ້ອງ ເນື່ອງຈາກວ່າກະ ນຸ່ນກະລົດລົ້ມມື້ວານຊືນຫັ້ນແຫຼະພີ່ນ້ອງ ກໍຄືມື້ວານກໍຄືວ່າບໍ່ເຈັບປານໃດເນາະ ມາມື້ນີ້ກໍຄືເຈັບໜັກເລີຍ ໄປໃສບໍ່ໄດ້ ຂາກະພອງເນາະ ຍ່າງຊິໄປທາງແຖວແບບອ້ອມແອ້ມເຮືອນກະ ໂອ້ ຍ່າງບໍ່ໄດ້ ເມື່ອຍ ແລ້ວກະເຈັບ ເຈັບເນາະ ຄີງກະປວດໝົດ ແຖວໃດກະເຈັບເນາະ ນັ່ງພັກຜ່ອນເນາະພີ່ນ້ອງ. ດຽວນຸ່ນກະຊິພາພີ່ນ້ອງມາເບິ່ງຄລິບວິດີໂອທີ່ແບບວ່າເປັນຕາສົນໃຈເນາະ ເພາະວ່າຈາກເດືອນທີ່ແລ້ວນີ້ ນຸ່ນກໍໄດ້ພາພີ່ນ້ອງໄປເບິ່ງກ່ຽວກັບລົດຈັກຈີນ ແລ້ວກໍລົດຈັກໄທ ວ່າມັນມີຄວາມໜ້າສົນໃຈກັນຈັ່ງໃດ ເພາະວ່າລົດຈັກຈີນກັບລົດຈັກໄທນີ້ ເຮົາຈະແຍກກັນບໍ່ອອກເລີຍວ່າອັນໃດເປັນລົດຈັກໄທ ອັນໃດເປັນລົດຈັກຈີນເນາະ ໜ້າຕາຮູບຊົງກໍຄື ຄືກັນເປຍເລີຍເນາະ. ນອກຈາກວ່າເຮົາຈະຕິດຈັກເນາະ ແລ້ວກໍເຮົາຈະຂີ່ໄປ ເຮົາຈຶ່ງຈະຮູ້ວ່າອັນນີ້ເປັນລົດຈັກຈີນ ອັນນີ້ເປັນລົດຈັກໄທ. ແຕ່ວ່າລົດຈັກຈີນນີ້ ຂໍ້ດີຂອງມັນກໍຄື ເວລາທີ່ເຮົາຂີ່ໄປຂຶ້ນດອຍບໍ ເວລາເຮົາໄປປ່ານະ ມັນຈະແຮງ ວືນ ມັນຂຶ້ນໄປ ແຕ່ວ່າສຽງມັນອາດຈະດັງ ດັງແຮງເລີຍແຫຼະ. ແຕ່ວ່າລົດຈັກໄທນີ້ມັນທັງແຮງ ແລ້ວກໍສຽງມັນຈະນຸ້ມນິ້ມ ສຽງນີ້ບໍ່ຄ່ອຍແຮງປານໃດຫັ້ນນະ ສຽງບໍ່ແຮງຫັ້ນນະ. ແລ້ວກໍເວລາເຮົາຂີ່ບົນທາງຊື່ ຖະໜົນທີ່ແບບວ່າສະບາຍຊີ້ ໂອ້ຍ ແຮງບໍ່ວ່າເນາະ ບໍ່ຮູ້ເລີຍວ່າມີລົດຜ່ານນະ ສຽງມັນຈະນຸ້ມດີ. ແຕ່ວ່າແຕກຕ່າງຈາກລົດຈີນ ມັນຈະມີຄວາມດັງ ສຽງດັງຫັ້ນນະ. ແລ້ວກະຫຼັງຈາກທີ່ນຸ່ນລົງວິດີໂອນີ້ ກະມີພີ່ນ້ອງທາງຝັ່ງໄທຫຼາຍຄົນກໍມີຄວາມສົນໃຈເນາະວ່າ ຢູ່ປະເທດລາວນີ້ ລະຫວ່າງລົດຈັກຈີນກັບລົດຈັກໄທເນາະ ອັນໃດທີ່ຄົນລາວນິຍົມໃຊ້ຫຼາຍທີ່ສຸດເນາະ. ເຊິ່ງນຸ່ນກໍມີວິດີໂອໜຶ່ງທີ່ໜ້າສົນໃຈເນາະ ຊິພາພີ່ນ້ອງໄປເບິ່ງ ເຊິ່ງເປັນວິດີໂອຂອງດຳບ່າວລາວເນາະ. ຜູ້ໃດທີ່ຈະເບິ່ງຄລິບເຕັມ ສາມາດເຂົ້າໄປເບິ່ງຢູ່ຊ່ອງເພິ່ນໄດ້ເນາະ. ແລ້ວກະມື້ນີ້ນຸ່ນຊິພາພີ່ນ້ອງມາເບິ່ງ ເພື່ອເປັນຄວາມຮູ້ໃຫ້ຫຼາຍໆຄົນ ເພາະວ່າຫຼາຍຄົນກະຢາກເຫັນແດ່ເນາະ ວ່າແຕ່ລະພື້ນທີ່ ແຕ່ລະຂົງເຂດ ມັນກະອາດຈະບໍ່ຄືກັນເນາະ. ແຕ່ວ່າມາເບິ່ງວິດີໂອນີ້ແລ້ວເຮົາຈະຮູ້ໄປພ້ອມໆກັນເລີຍພີ່ນ້ອງ. ດຽວເຮົາມາເບິ່ງວິດີໂອນຳກັນເລີຍເນາະພີ່ນ້ອງ. ຄົນລາວເຮົານີ້ນິຍົມໃຊ້ລົດຈັກຈີນ ຫຼືວ່າລົດຈັກໄທຫຼາຍກວ່າກັນ? ມື້ນີ້ເຮົາກໍເລີຍຊິພາທຸກຄົນນັ້ນໄປເລາະແຖວໝູ່ບ້ານນີ້ແຫຼະ ໄປເບິ່ງວ່າໝູ່ບ້ານຂອງເຮົາ ເຂົາເຈົ້ານິຍົມໃຊ້ລົດຈັກຈີນ ຫຼືວ່າລົດຈັກໄທກັນ. ດຽວເຮົາໄປເບິ່ງນຳກັນເນາະ. ກະທຳອິດກໍເລີ່ມຈາກລົດຂອງຂ້າພະເຈົ້ານີ້ແຫຼະເນາະ. ບໍ່ແນະນຳເທື່ອນະ ເລີ່ມຈາກລົດຈັກຂອງຂ້າພະເຈົ້ານີ້ແຫຼະ ກ່ອນຊິໄປເບິ່ງລົດຈັກຂອງຜູ້ອື່ນກ່ອນເນາະ. ໂຕນີ້ເນາະ ເປັນຍີ່ຫໍ້ ແມ່ນຫຍັງຮູ້ແຫຼະ ບໍ່ແມ່ນຮອນດ້າ ຄ້າຍໆກັບຮອນດ້າ ເປັນຍີ່ຫໍ້ກັອບປີ້ຂອງແບຣນຈີນເນາະ. ເນາະ ຫຼາຍໆຄົນເວົ້າວ່າລົດຂອງຂ້າພະເຈົ້າແມ່ນລົດໄທ ແຕ່ທີ່ຈິງບໍ່ແມ່ນເນາະ ເປັນພຽງລົດຈີນທີ່ວ່າເຂົາເຈົ້າກັອບປີ້ແບບຂອງລົດຈັກໄທ ແບບຂອງລົດຈັກຮອນດ້າເນາະ. ດຽວເຮົາຊິໃຫ້ນ້ອງສາວສອງຄົນນີ້ພາເຮົາໄປເລາະຕາມໝູ່ບ້ານ ແລ້ວໄປເບິ່ງວ່າລົດຈັກຂອງຄົນໃນໝູ່ບ້ານເຮົານີ້ ຊິມີລົດຈັກຈີນ ຫຼືວ່າລົດຈັກໄທ ອັນໃດຫຼາຍກວ່າກັນ. ດຽວໄປເບິ່ງນຳກັນເນາະ. ນີ້ເຈົ້າ ໄປເລື້ອຍໆເນາະ ພໍດີເຮົາເຫັນລົດຈັກຢູ່ຫັ້ນຄັນໜຶ່ງ ດຽວຊິລອງເຂົ້າໄປເບິ່ງເບິ່ງເນາະ ໃຫ້ພີ່ນ້ອງໄດ້ເຫັນສົດໆນຳກັນເນາະ. ຊູມເຂົ້າໄປນະ ກໍເປັນແບຣນລີຟານໂຕນີ້. ລີຟານນີ້ກໍຄືແບຣນລົດຈັກທີ່ວ່າມາຈາກຈີນເນາະ ຫຼາຍໆຄົນກໍອາດຈະຮູ້ເນາະ. ໂຕນີ້ກໍຄືລົດຈັກທີ່ວ່າມາຈາກປະເທດຈີນນັ້ນລະ. ດຽວເຮົາຊິເລາະໄປເບິ່ງບັນຍາກາດບ້ານໄປ ແລ້ວກະຊອກຫາລົດໄປນຳເນາະ ນະ. ກະເຫັນຢູ່ຫັ້ນອີກສອງຄັນ ດຽວໄປເບິ່ງເນາະວ່າຊິແມ່ນລົດຈັກຈີນ ຫຼືວ່າລົດຈັກໄທ. ເບິ່ງແລ້ວຍິ້ມໄປເລີຍເນາະ. ຊູມເຂົ້າໄປ. ເນາະ ໂຕນີ້ກໍເປັນຍີ່ຫໍ້ຂອງຈົງເຊິນ. ຈົງເຊິນນີ້ກໍເປັນແບຣນຂອງລົດຈັກທີ່ວ່າມາແຕ່ຈີນເຊັ່ນດຽວກັນເນາະ. ກະຊິມີທັງລົດຈັກຈີນ ທັງລົດຈັກໄທຫັ້ນແຫຼະ ຫຼາຍໆຄັນເນາະ. ນີ້ ໂຕນີ້ເຫັນໄກໆນີ້ລົດຈັກໄທເນາະ. ດຽວເຮົາເຂົ້າໄປເບິ່ງ. ນີ້ເນາະ. ນີ້ ຮອນດ້າ ແນ່ນອນເນາະ ຮອນດ້ານີ້ກໍຄືເພິ່ນມີຊື່ສຽງທາງດ້ານເລື່ອງຂອງລົດຈັກນີ້ ຫຼາຍໆຄົນກໍອາດຈະຮູ້ຈັກເນາະ ແບຣນຕົວນີ້ ຮອນດ້ານີ້ກໍຄືແບຣນລົດຈັກທີ່ວ່າມາແຕ່ໄທ ແລ້ວກໍມີຢູ່ໃນນີ້ອີກຄັນໜຶ່ງເນາະທ່ານຜູ້ຊົມ ມີຫຼາຍຄັນຂະໜາດເນາະ ສາມຄັນໃນເຮືອນ. ໂຕນີ້ເປັນລີຟານເນາະ ທັງໂຕທີ່ວ່າຕິດ ແລ້ວກໍທັງໂຕຈັກ ກໍຄືເປັນລີຟານ ລີຟານນີ້ກໍຄືແບຣນລົດຈັກທີ່ວ່າມາຈາກຈີນຄືເກົ່າເນາະ ສ່ວນຫຼາຍກໍຈະເປັນລົດຈັກທີ່ວ່າມາແຕ່ຈີນເນາະ ແລ້ວກໍໂຕນີ້ເຮົາແຖມໃຫ້ເນາະ ກໍຄືເປັນລົດໄຖນາເດີນຕາມ ຍີ່ຫໍ້ນີ້ ລຸງເພັດ ເປີເຈີຢູ່ນີ້ ເຮົາບໍ່ຈຳເປັນຕ້ອງເວົ້າກໍໄດ້ເນາະ ວ່າມາຈາກປະເທດໃດ ມາຈາກແບຣນຂອງໃຜເນາະ. ດຽວເຮົາຊິຍ່າງເລາະໄປເລື້ອຍໆເນາະ ພາຊົມບັນຍາກາດໝູ່ບ້ານ ແລ້ວກໍໄປເບິ່ງວ່າລົດຈັກຂອງບັນດາຄົນໃນໝູ່ບ້ານນີ້ ເຂົາເຈົ້ານິຍົມໃຊ້ລົດຈັກຈີນ ຫຼືວ່າລົດຈັກໄທພຸ້ນ. ທາງພຸ້ນກໍມີຄົນກຳລັງເຮັດວຽກຢູ່ ຟັນຫຼົວ ຟັນຟືນ. ຄົນຜູ້ນ້ອຍໆສ່ຳນີ້ ແຕ່ວ່າເກັ່ງຂະໜາດນີ້ ຟັນຟືນໄດ້ຫຼາຍປານນີ້ທ່ານຜູ້ຊົມ. ເຮືອນເຂົາເຈົ້າຍັງບໍ່ທັນປະທານຄັກນະ ກະເຫັນຢູ່ນັ້ນອີກສອງຄັນທ່ານຜູ້ຊົມ ລົດຈັກ. ຄລິບນີ້ຄືເຮົາມາຕາມຫາລົດຈັກໂດຍສະເພາະທ່ານຜູ້ຊົມ. ແຕ່ລະເຮືອນມີເຮືອນລະສອງສາມຄັນພີ່ນ້ອງ ລົດຈັກນະ. ລີຟານເນາະ ກະໂຕນີ້ເປັນແບຣນລົດຈັກທີ່ວ່າມາຈາກຈີນຄືເກົ່າເນາະ. ກະມາຄັນນີ້ອີກເນາະ ເຮົາຊິໄປເລື້ອຍໆເນາະ ແບບລວດເລັວເລີຍ. ໂຕນີ້ກະເປັນເນາະ ລີຟານຄືກັນເນາະ ກະສອງຄັນນີ້ກໍຄືລົດຈັກທີ່ວ່າມາຈາກຈີນ ເປັນແບຣນຂອງຈີນໂດຍສະເພາະເນາະ ເນາະ. ໂຕນີ້ກໍຄືລົດຈັກຍີ່ຫໍ້ຮອນດ້າເນາະ ກະເປັນແບຣນທີ່ວ່າມາຈາກປະເທດໄທ ກະຖືວ່າຄົນລາວເຮົາກະນິຍົມພໍສົມຄວນແຫຼະແບຣນນີ້. ສິນຄ້າ ເອີຍ ແມ່ນ ລົດຈັກທີ່ວ່ານຳເຂົ້າແຕ່ໄທ ກະສ່ວນຫຼາຍກະຊິເປັນແບຣນຂອງຮອນດ້າເນາະ ເພາະວ່າຍີ່ຫໍ້ນີ້ຄ່ອນຂ້າງຈະມີຊື່ສຽງເປັນພິເສດ. ອັນນີ້ລົດໃຜ? ກະເຫັນຢູ່ພຸ້ນອີກຄັນໜຶ່ງ ດຽວເຮົາກະຊິເຂົ້າໄປເບິ່ງໃກ້ໆເນາະ ວ່າແມ່ນລົດຈັກຈີນ ຫຼືວ່າລົດຈັກໄທອີກເຊັ່ນເຄີຍທ່ານຜູ້ຊົມ ເພາະມື້ນີ້ເຮົາມາຕາມຫາລົດຈັກໂດຍສະເພາະ. ແຕ່ລະເຮືອນນີ້ມີລົດທຸກເຮືອນເນາະ ທຸກຫຼັງເຮືອນ. ມາ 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 ຊູມເຂົ້າມາ. ເຮືອນແຕ່ລະຫຼັງນີ້ມີລົດຈັກ ເປັນແບຣນລົດຈັກຍີ່ຫໍ້ ທຸກຄັນ ພະຍານາກ. ໂອ້ຍ ນະ ກໍຄືເປັນແບຣນລີຟານເນາະ ເຊິ່ງແບຣນໂຕນີ້ກໍຄືເປັນແບຣນຂອງລົດຈັກທີ່ວ່າມາແຕ່ປະເທດຈີນເນາະ ກໍຫຼາຍໆຄົນກໍອາດຈະຮູ້ຈັກ ແລ້ວກໍເຄີຍໃຊ້ເນາະ. ດຽວເຮົາກໍຊິເລາະໄປເລື້ອຍໆເນາະ ເຫັນລົດຈັກຢູ່ໃສເຮົາກໍຊິຍ່າງເຂົ້າໄປເບິ່ງ. ນະ ຕອນນີ້ເຮົາກໍມາຮອດທີ່ເຮືອນຂອງນ້ອງສາວຜູ້ນີ້ ດຽວເຮົາຊິເຂົ້າໄປເບິ່ງວ່າລົດຂອງນ້ອງສາວຜູ້ນີ້ນະ ຊິແມ່ນແບຣນຂອງປະເທດໃດ ລົດຈັກຈີນ ຫຼືວ່າລົດຈັກໄທເນາະ. ເນາະ ກະເຂົ້າມາທຳອິດກະເປີເຈີເລີຍເນາະທ່ານຜູ້ຊົມ. ຮອນດ້າ ຊື່ສຽງຮຽງນາມຂອງຮອນດ້ານີ້ກໍຖືວ່າມີຊື່ສຽງພໍສົມຄວນຢູ່ໃນລາວເຮົານີ້ເນາະ. ກະຮອນດ້າກໍຄືເປັນລົດຈັກທີ່ວ່າມາແຕ່ປະເທດໄທຫັ້ນແຫຼະ ກະຄ່ອນຂ້າງຈະມີຊື່ສຽງໃນເລື່ອງຂອງລົດຈັກຢູ່ໃນລາວເຮົາ. ໄປ ລືມ ຕົວນີ້ອີກເນາະທ່ານຜູ້ຊົມ ອັນນີ້ກໍແຖມໃຫ້ອີກ LA ແນ່ນອນເນາະ LA ນີ້ກໍໄດ້ມາແຕ່ໄທ ເພາະວ່າສະໄໝຕອນຂ້າພະເຈົ້າຍັງນ້ອຍໆ ກໍຄືລົດທີ່ວ່າຫຼູທີ່ສຸດຕອນນັ້ນກໍຄືລົດຖີບທີ່ວ່າເຄີຍຂີ່ນະ. ກະເຮົາເຫັນຢູ່ນີ້ອີກສອງຄັນ ດຽວເຮົາຊິເຂົ້າໄປເບິ່ງອີກ ເປັນຮອບທີສອງແລ້ວພີ່ນ້ອງ ເພາະວ່າແຕ່ກີ້ເຮົາລືມເປີດໄມ ກໍເລີຍໄດ້ກັບມາອີກຮອບໜຶ່ງ. ອ່ະ ຊູມເຂົ້າມາທ່ານຜູ້ຊົມ. ຖ້າວ່າງເນາະ ກະຕອນນີ້ເປັນແບຣນຂອງຈີນ ທີ່ວ່າມາແຕ່ປະເທດຈີນເລີຍ ລົດຈັກຍີ່ຫໍ້ນີ້ນະ ຄື ເຮືອນນີ້ເນາະ ກໍຄືດັ່ງທີ່ເວົ້າໄປແຕ່ກີ້ ແຕ່ວ່າແຕ່ກີ້ຫັ້ນບໍ່ມີສຽງ ເຮົາກໍເລີຍມາຖ່າຍໃໝ່ ເພາະວ່າເຮືອນຫຼັງນີ້ເປັນເຮືອນທີ່ຂ້ອນຂ້າງຈະລວຍລົດຈັກເປັນພິເສດ ເພາະວ່າມີນຳກັນຢູ່ເຖິງສອງຄັນເນາະ. ກະໂຕນັ້ນເປັນລົດຈັກທີ່ວ່ານຳເຂົ້າຈາກຈີນ. ມາເບິ່ງໂຕນີ້ ເປີດເຈີຢູ່ນີ້ ຮອນດ້າ ແນ່ນອນເນາະ ຊື່ສຽງຮຽງນາມຂອງຮອນດ້າ ຫຼາຍໆຄົນກໍອາດຈະຮູ້ແຫຼະ ໂດຍສະເພາະສາວໆລາວນີ້ ຄັນເຫັນຜູ້ບ່າວຂີ່ລົດຈັກແບບນີ້ໄປນະ ບໍ່ໃຫ້ເວົ້າ ທ່ານຜູ້ຊົມ ໂດດຂຶ້ນກັບບ້ານ. ຄືລົດຈັກຄັນນີ້ກໍໃຊ້ສະເພາະໄວ້ຕາງສາວໂດຍສະເພາະແຫຼະເນາະ ເພາະວ່າເຈົ້າຂອງເພິ່ນກໍຍັງເປັນຜູ້ບ່າວຢູ່ ໜ້າຕາຫຼໍ່ເຫຼົາເອົາການຂະໜາດນັ້ນນະ. ກະຊິປະມານນັ້ນ ຕອນນັ້ນກໍຄືລົດຈັກທີ່ວ່າເຮົາໄດ້ຣີວິວໃຫ້ກັບທ່ານຜູ້ຊົມທຸກໆຄົນໄດ້ເບິ່ງເນາະ. ມັນກະມີທັງລົດຈີນ ທັງລົດໄທ ກະຂຶ້ນກັບຄວາມມັກຂອງແຕ່ລະຄົນ ຂອງແຕ່ລະຄອບຄົວເນາະ ກະຊິປະມານນັ້ນແຫຼະ. ຄືລົດຈັກຈີນກັບລົດຈັກໄທອັນໃດຫຼາຍຫວາ? ເນາະ ກະລົດຈັກຈີນຈະຫຼາຍກວ່າລົດຈັກໄທໜ້ອຍໜຶ່ງເນາະ ເທົ່າທີ່ວ່າເຮົາໄດ້ໄປຍ່າງເລາະຍ່າງຊອກຫາລົດເນາະ ກະຊິປະມານນັ້ນ. ນີ້ເນາະພີ່ນ້ອງ ຕອນນີ້ກໍຄືເຮົາກໍເບິ່ງວິດີໂອຈົບໄປເປັນທີ່ຮຽບຮ້ອຍເນາະ. ເບິ່ງຢູ່ໃນວິດີໂອກໍຄືມີຄວາມໜ້າສົນໃຈຫຼາຍ ແຕ່ວ່າຢູ່ຂົງເຂດນັ້ນເນາະ ເຂົາເຈົ້າກໍຈະນິຍົມໃຊ້ລົດຈັກຈີນຫຼາຍກວ່າລົດຈັກໄທເນາະ ເພາະວ່າກໍໜ້າຈະເນື່ອງຈາກລາຍຮັບລາຍຈ່າຍແດ່ເນາະ. ຄັນວ່າເຂດໃດທີ່ເຂົາເຈົ້າມີລາຍຮັບໜ້ອຍ ເຂົາເຈົ້າກໍຈະຊື້ລົດຈັກຈີນ ເພາະວ່າລົດຈັກຈີນກໍຖືກກວ່າລົດຈັກໄທເປັນເຄິ່ງເນາະ. ຄັນຊື້ລົດຈັກໄທນີ້ ຄັນຊື້ລົດຈັກໄທໄດ້ຄັນໜຶ່ງເນາະ ລົດຈັກຈີນໜ້າຈະໄດ້ປະມານສອງຄັນເຄິ່ງເນາະ ເພາະວ່າ ໂອ້ ສອງຄັນສາມຄັນພຸ້ນ ໂອ້ ສາມຄັນປາຍພຸ້ນເດ້ພີ່ນ້ອງ. ກໍຄືລົດຈັກຈີນນີ້ລາຄາປະມານ 10 ລ້ານເນາະ 10 ລ້ານກີບ ຫຼືວ່າ 8 ລ້ານກີບກໍມີເນາະ ແຕ່ວ່າລົດຈັກໄທນີ້ 33 ລ້ານ 35 ລ້ານພຸ້ນນະພີ່ນ້ອງ. ມັນກະແຕກຕ່າງກັນເນາະ ກໍຂຶ້ນກັບການນຳໃຊ້ຂອງເຮົາແດ່ວ່າ ລົດຈັກຈີນນີ້ມັນ ຄືນຸ່ນເວົ້າຫັ້ນແຫຼະ ຄັນວ່າຢູ່ເຂດນອກ ຫຼືວ່າເຮົາເດີນທາງແບບວ່າເປັນເສັ້ນທາງຄ່ອນຂ້າງເປັນດິນແດງດິນຫຍັງນີ້ນະ ເຮົາຈະຊື້ລົດຈັກຈີນນີ້ດີແຫຼະ ເພາະວ່າເວລາຊື້ລົດຈັກໄທມາ ຄັນວ່າເປ່ເພ ເຮົາຈະເສຍດາຍ ເສຍດາຍ ເພາະວ່າມັນເປັນລົດທີ່ລາຄາແພງເນາະ ແລ້ວກະກ່ອນຊິເກັບເງິນຄຳໄດ້ ຈະມາຊື້ລົດຄັນນັ້ນມັນກະຫຍຸ້ງຍາກ ຄືນຸ່ນເວົ້າຫັ້ນແຫຼະ. ຖ້າຊື້ລົດຈັກຈີນນີ້ໄດ້ປະມານສາມຄັນ ລົດຈັກໄທນີ້ໄດ້ຄັນໜຶ່ງເນາະ ແລ້ວກະເຮົາຍັງໄປເຫຼືອເງິນໃຊ້ອີກ ກໍຄືຫຼາຍຄົນກະເຫັນວິດີໂອນີ້ກໍໜ້າຈະເຫັນນຳກັນແລ້ວເນາະວ່າ ຂົງເຂດນັ້ນເຂົາເຈົ້າຈະນຳໃຊ້ລົດຈັກຈີນຫຼາຍກວ່າລົດຈັກໄທ ເພາະວ່າກະລົດຈັກຈີນກັບລົດຈັກໄທນີ້ມັນກໍມີຄວາມຄ້າຍເຄືອງກັນເລີຍ ກໍຄືໜ້າຕາຂອງລົດ ຮູບຮ່າງລັກສະນະກໍຢາກຄືກັນເນາະ ແຕ່ວ່າຕ່າງ ແຕ່ວ່າເຄື່ອງຈັກຫັ້ນ ອັນໜຶ່ງມັນຈະນິ້ມກວ່າ ເວລາຂີ່ມັນກໍສຽງບໍ່ດັງແຮງຫັ້ນນະ ແຕ່ວ່າລົດຈັກຈີນນີ້ສຽງມັນຈະດັງແຮງ ແຕ່ວ່າເວລາຂຶ້ນພູລົງຫ້ວຍຊີ້ ລົດຈັກຈີນມັນຈະສູ້ໄດ້ຫັ້ນນະ ເພາະວ່າຕີນມັນຄ່ອນຂ້າງສູງໜ້ອຍໜຶ່ງ ແຕ່ວ່າລົດຈັກໄທນີ້ມັນຄືແບບວ່າເຮົາຕ້ອງຂີ່ແຖວຂົງເຂດທີ່ມັນສະບາຍ ເວລາເຮົາໄປໃສມັນກໍໄວອີກ ລົດຈັກໄທນະ ສຽງກໍຈະນິ້ມກວ່ານະ. ແຕ່ວ່າຄົນລາວເຮົາ ແຕ່ລະຂົງເຂດມັນຈະບໍ່ຄືກັນ ລາຍຮັບລາຍໄດ້ມັນບໍ່ຄືກັນເນາະ ກໍຄືຂົງເຂດໃດທີ່ມີລາຍຮັບລາຍໄດ້ຫຼາຍ ຫຼືວ່າມີບ່ອນຈຸກບ່ອນຈ້າງ ມີໂຮງຈັກໂຮງງານທີ່ດີ ເຂົາເຈົ້າໄປຈຸກໄປຈ້າງມາໄດ້ເງິນຫຼາຍຊີ້ ເຂົາເຈົ້າກໍຈະຊື້ລົດຈັກໄທເນາະ ສ່ວນຫຼາຍແຫຼະຈະຊື້ລົດຈັກໄທ ນິຍົມໃຊ້ເຄື່ອງໄທ. ແຕ່ວ່າຄັນວ່າໄປບ່ອນຈຸດທີ່ແບບວ່າມັນບໍ່ມີອັນຈຸກອັນຈ້າງ ລາຍຮັບໄດ້ໜ້ອຍ ມີແຕ່ຂາຍຜັກຂາຍໝີ່ຊີ້ ດົນໆໄດ້ຂາຍເຂົ້າຂາຍຫຍັງ ປີໜຶ່ງຈຶ່ງໄດ້ຂາຍເຂົ້າຂາຍຫຍັງຈັ່ງຊີ້ ເຂົາເຈົ້າກໍຈະຊື້ລົດຈັກຈີນເນາະ ອີງຕາມງົບ. ເພາະວ່ານິໄສຄົນລາວເຮົາກໍຄືເຂົາເຈົ້າບໍ່ມັກຕິດໜີ້ ກໍຄືບໍ່ມັກຕິດໜີ້ຊື້ໃນສິ່ງທີ່ຕົວເອງບໍ່ມີ. ຖ້າສົມມຸດວ່າເງິນນີ້ຈະໄດ້ແຕ່ລົດຈັກຈີນ ແຕ່ວ່າໄປຕິດໜີ້ຊື້ລົດຈັກໄທຊີ້ ມັນກໍເປັນຄວາມລຳບາກໃຈໃຫ້ຕົວເອງເນາະ. ຄືລົດຈັກຈີນນີ້ຄັນໜຶ່ງປະມານ 10 ລ້ານກີບ, ລົດຈັກໄທ 35 ລ້ານກີບເນາະ. ຄັນຊື້ລົດຈັກຈີນມັນຈະໄດ້ສາມຄັນ, ແຕ່ຊື້ລົດຈັກໄທມັນຈະໄດ້ຄັນດຽວ ຈັ່ງຊີ້ນະ. ເຂົາເຈົ້າຄິດເນາະ ເພາະວ່າເງິນຄຳເຮົາຫາມັນຍາກເນາະ, ເຮົາຫາມັນຍາກ ຄືນຸ່ນເວົ້າຫັ້ນແຫຼະ. ແລ້ວກະແຕ່ລະຂົງເຂດມັນກະບໍ່ຄືກັນ. ແຕ່ແຖວໝູ່ບ້ານນຸ່ນແທ້ ມື້ໜ້ານຸ່ນກະຊິພາພີ່ນ້ອງໄປເລາະເບິ່ງລົດຈັກຈີນກັບລົດຈັກໄທ ອັນໃດທີ່ແບບວ່າຄົນຢູ່ໃນໝູ່ບ້ານນຸ່ນນິຍົມໃຊ້ກັນຫຼາຍທີ່ສຸດເນາະ. ເພາະວ່າຄັນວ່າຊິວ່າຢູ່ປະເທດລາວ ຄັນວ່າເວົ້າຢູ່ ເຂດໃນເມືອງເນາະ ຢູ່ໃນເມືອງນີ້ ເຂົາເຈົ້າສ່ວນຫຼາຍນີ້ຈະຂີ່ລົດຈັກໄທຫັ້ນແຫຼະພີ່ນ້ອງ ບໍ່ຂີ່ແລ້ວລົດຈັກຈີນນະ ເຂົາເຈົ້າຈະຂີ່ລົດຈັກໄທ ລົດເວບບໍ ລົດເວບໄອ ຂີ່ສະກຸບບໍ ສະກຸບປີ ຂີ່ອັນນີ້ອັນນັ້ນເນາະ ຫຼາຍແນວ ແຕ່ວ່າເປັນຍີ່ຫໍ້ຂອງໄທ ທີ່ນຳເຂົ້າຈາກປະເທດໄທ ມາຂາຍຢູ່ປະເທດລາວຫັ້ນແຫຼະ. ສ່ວນຫຼາຍເຂົາເຈົ້າກໍຈະມັກໃຊ້ລົດໄທຫັ້ນແຫຼະ ແຕ່ວ່າຄືນຸ່ນເວົ້າແຫຼະ ບາງເຂດກະລາຍຮັບລາຍໄດ້ຂອງເຮົາມັນໜ້ອຍ ເຮົາກໍຕ້ອງໄດ້ຊື້ລົດຈັກຈີນ ສິ່ງທີ່ມັນຈຳເປັນຕ້ອງໃຊ້ຫັ້ນນະພີ່ນ້ອງ. ກະຖືວ່າມື້ນີ້ເນາະ ນຸ່ນກະໄດ້ພາພີ່ນ້ອງມາເບິ່ງເນາະວ່າ ຢູ່ປະເທດລາວເຮົາມັກນຳໃຊ້ລົດຈັກໄທ ຫຼືວ່າລົດຈັກຈີນເນາະ ຫຼາຍກວ່າກັນເນາະພີ່ນ້ອງ. ກະຈະປະມານນີ້ເນາະ ສຳລັບຄລິບນີ້ນຸ່ນກໍຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ໄປກ່ອນເດີ ບາຍບາຍ.